ສະບາຍດີພີ່ນ້ອງ ສາວລາວຕ່າງແດນຈະພາມາເບິ່ງອາຫານພື້ນບ້ານຂອງຊາວຢູເຄຣນ. ນີ້ ມາເບິ່ງແມ່ພວກເຈົ້າ ອາຫານແບບນີ້ ຖ້າແມ່ນຢູ່ບ້ານເຮົາກໍຄືເຮັດເຂົ້າປຸ້ນຫັ້ນແຫຼະ. ມີງານອີ່ຫຍັງເຂົາເຈົ້າກໍຊິເຮັດ ເຮັດແບບນີ້ ຄືເຮົາເຮັດເຂົ້າປຸ້ນຫັ້ນນະ. ເຮືອນໃດກໍຊິມີແບບນີ້ເບິດແຫຼະ. ພວກເຈົ້າມາເບິ່ງເດີ ເຂົາເຈົ້າເຮັດແບບໃດ. ແລ້ວກໍມີປາ ມີມັນຝຣັ່ງ ມີທຸກຢ່າງເລີຍ. ເບິ່ງໄປຕາມຂັ້ນຕອນ ຂັ້ນຕອນເລີຍ. ວ່າງານວັນເກີດແມ່ຍ່າຂ້ອຍຄົບຮອບ 75 ປີ. ແຕ່ວ່າແມ່ຍ່າຂ້ອຍລະເປັນຄົນເຮັດ ຂ້ອຍເປັນຄົນຖ່າຍ ຖ່າຍມາໃຫ້ພີ່ນ້ອງເບິ່ງ ວ່າອາຫານບ້ານເຂົາເປັນຈັ່ງໃດ ອາຫານບ້ານເຮົາເປັນຈັ່ງໃດ. ອັນນີ້ແມ່ນອາຫານພື້ນບ້ານແທ້ໆແຫຼະພວກເຈົ້າ. ຖ້າຜູ້ໃດບໍ່ຢາກເຮັດກໍໄປຊື້ເອົາຢູ່ນຳຕະຫຼາດຫັ້ນ ທັງແພງແທ້ໄດ໋ ກ່ອງນ້ອຍໆໜຶ່ງກໍ 200 200 ພຸ້ນໃດ໋. ອັນນີ້ເຮົາເຮັດເອງຫັ້ນ ກະບໍ່ໝົດຫຼາຍປານນັ້ນ. ຊື້ປາມາໂຕໜຶ່ງ ປາຫັ້ນກະເຂົາເຈົ້າດອງໄວ້ຫັ້ນນະ ກະຊິແມ່ນປາສົ້ມຫັ້ນແຫຼະພວກເຈົ້າ. ອັນນີ້ມີຫຼາຍຂັ້ນຕອນກ່ອນຊິໄດ້ກິນ ຕ້ອງຕົ້ມມັນຝຣັ່ງ ແລ້ວກະຕົ້ມອັນ ອີ່ຫຍັງເກາະ ຫົວອັນແຄຣອດ ມາກະ ແລ້ວອັນ ແມ່ນອີ່ຫຍັງ ແມ່ນມັນອີ່ຫຍັງບຸ ແດງໆນີ້ ຂ້ອຍກະເວົ້າບໍ່ເປັນວ່າ. ຢູ່ບ້ານເຮົາຫັ້ນບໍ່ມີ ມີແຕ່ຢູ່ພີ້ມີ. ເບິ່ງໄປນຳກັນເດີວ່າມັນຊິເປັນແບບໃດ. ມີຫຼາຍຂັ້ນຕອນ ມີຫຼາຍຊັ້ນຂະໜາດ ແຮງແຊບເດ້ຫັ້ນ. ທີແລກຂ້ອຍກະບໍ່ກ້າກິນເນາະ ມາໃໝ່ໆຫັ້ນນາ. ບາດນີ້ດົນແຫຼະ ວ້າຍ ກິນໄດ້ເບິດທຸກອັນທຸກແນວ. ອັນນີ້ຫົວແຄຣອດ ເອົາຫົວແຄຣອດໃສ່ ອັນນີ້ ທີແລກຫັ້ນກະຊິມີອັນມັນຝຣັ່ງ ມັນຝຣັ່ງໃສ່ແລ້ວ ແລ້ວກະຊິມີປາ ມີປາ ແລ້ວກະມີຜັກບົ່ວ ມີຜັກບົ່ວ ແລ້ວກະ ຫັ້ນເດ ແລ້ວກະມີເນີຍ ແລ້ວກະມີຊັ້ນແດງໆຫັ້ນ ອັນມັນແດງຫັ້ນ ແລ້ວກະຫົວແຄຣອດ ອັນນີ້ສຸດທ້າຍ. ຍັງອີກ ຍັງຫຼາຍຊັ້ນ ຍັງຫຼາຍອັນຫຼາຍແນວ. ໂອ້ຍ ເຮັດກ່ອນຊິໄດ້ກິນຫັ້ນ. ແຕ່ວ່າຖ້າບໍ່ເຮັດອັນນີ້ກະພັດບໍ່ເປັນເດ້ ງານວັນເກີດ ງານດອງ ງານອີ່ຫຍັງເຂົາກໍຈະເຮັດນີ້ວ່າ ງານວັນຄຣິດສະມາດອີ່ຫຍັງກໍຈະເຮັດ ແຕ່ກໍແລ້ວແຕ່ ບາງເຮືອນກໍຈະບໍ່ເຮັດ ແຕ່ວ່ານ້ອຍເຮືອນວ່າຊິບໍ່ເຮັດນະ. ມັນເປັນປະເພນີບ້ານເຂົາແມ່. ມັນມີສອງຢ່າງສາມຢ່າງເດີ ແມ່ຍ່າຂ້ອຍເຮັດສາມຢ່າງ ແຕ່ຂ້ອຍຖ່າຍອັນດຽວນີ້ມາໃຫ້ເບິ່ງ. ແບບໜຶ່ງຫັ້ນລະແມ່ນໃສ່ອັນ ໃສ່ໄກ່ ໃສ່ອັນສັບປະລົດ ໃສ່ໝາກໂອບ້ານເຮົາຫັ້ນນະ ໝາກນັດບ້ານເຮົາຫັ້ນນະ. ແຕ່ອັນນີ້ຫັ້ນບໍ່ໄດ້ໃສ່ ອັນນີ້ໃສ່ແບບນີ້ ອັນນີ້ ເບິ່ງໄປນຳກັນພີ່ນ້ອງ. ນັ້ນເດ ຫຼາຍຊັ້ນຫຼາຍແນວຂະໜາດ ຍັງບໍ່ແລ້ວງ່າຍ. ໃສ່ໄຂ່ແດ່ ໄຂ່ຈັກໜ່ວຍຈັກໜ່ວຍແຫຼະ ລາວກະຮູ້ກະເອງ. ລາວຊິເຮັດແບບວ່າ ເຮັດແບບວ່າອັນທຸກງານເລີຍນະ. ຄັນຊິເຮັດງານນັ້ນງານນີ້ ເອົາແລ້ວ ຕຽມ ແມ່ຍ່າຂ້ອຍ ບໍ່ໄດ້ພັກຜ່ອນແລ້ວ ເພິ່ນເຮັດເອງ. ງານວັນເກີດເພິ່ນ ເພິ່ນກໍເຮັດເອງ. ບໍ່ມີຜູ້ໃດເຮັດເປັນເດ້ ຂ້ອຍເຮັດບໍ່ເປັນເນາະ. ຂ້ອຍຮູ້ແຕ່ກິນຢ່າງດຽວ. ໃສ່ໄຂ່ສອງຄັ້ງພຸ້ນໃດ໋ ສອງເທື່ອພຸ້ນ ສອງຊັ້ນ ສາມຊັ້ນ. ກໍຊິບໍ່ແຊບເນາະ ມີແຕ່ແນວແຊບໆ ມີທັງປາ ມີທັງມັນ ມີທັງອີ່ຫຍັງ ມັນກໍແຊບແຫຼະເນາະ ພີ່ນ້ອງເນາະ. ເດ້ ມາຢູ່ບ້ານເພິ່ນເມືອງເພິ່ນ ແນວບໍ່ເຄີຍກິນກໍໄດ້ກິນ ແນວບໍ່ເຄີຍເຫັນກໍໄດ້ເຫັນ. ບ້ານເມືອງເຂົາເຈົ້າ ຄືຢູ່ບ້ານເຮົາລະແມ່ນ ອ້າວ ເຮັດງານວັນເກີດ ເຮັດເຂົ້າປຸ້ນ ເຮັດບຸນບ້ານ ເຮັດເຂົ້າປຸ້ນ. ບຸນອອກພັນສາເຮັດເຂົ້າປຸ້ນບໍ່ໄດ້ ອັນນີ້ເຂົາກໍເຮັດແບບນີ້ ແລ້ວກໍປີ້ງໝູ ແລ້ວແຕ່ ບາງຄົນກໍອົບເອົາ ອົບເຂົາບໍ່ຄ່ອຍກິນດອກ ສ່ວນຫຼາຍເຂົາຊິປີ້ງ ຊິຍ່າງເອົາບາບີຄິວເຂົາວ່າ. ນີ້ ໃກ້ຊິແລ້ວລະ ບັດຊິແລ້ວຍັງໃສ່ອັນນີ້ໄປອີກຊັ້ນໜຶ່ງອີກເດ້ ແຕ່ງໜ້າມັນໃຫ້ງາມ. ຕັກອອກມາເປັນຊັ້ນ ເປັນຊັ້ນ ຊັ້ນໃຜຊັ້ນມັນ ຕັດ ບໍ່ໄດ້ ຕັກອອກມາເປັນຊັ້ນເປັນຊັ້ນຂອງໃຜຂອງມັນເດ້. ນີ້ ໜ້າກິນສຸດໆເລີຍ ພີ່ນ້ອງປ້ອງປາຍເອີຍ. ບໍ່ໃຫ້ອ້ວນກໍໃຫ້ມັນຮູ້ໄປ ສະເພາະຄົນຝຣັ່ງເຂົາອ້ວນເຂົາກິນແບບນີ້ ແຕ່ເຂົາ ເຂົ້າຫັ້ນເຂົາບໍ່ໄດ້ກິນເດີ້ ອາຫານຫຼັກເຂົາແມ່ນມັນຝຣັ່ງກັບເຂົ້າຈີ່ ເຂົ້າຈີ່ບ້ານເຮົາຫັ້ນນະ. ນີ້ໃກ້ຊິແລ້ວລະບັດນີ້ ແຕ່ງໜ້າແລ້ວ ແຕ່ງໜ້າໃຫ້ສວຍໆນະຄະ. ຈັກອີ່ຫຍັງບຸ ແມ່ຍ່າຂ້ອຍບອກຢູ່ ເວົ້າພາສາຢູເຄຣນຫັ້ນນະ ແຕ່ຂ້ອຍກະຈຳບໍ່ຄ່ອຍໄດ້ເລີຍ. ນັ້ນ ແລ້ວລະຄ່ະ ສຸດທ້າຍກໍແລ້ວແລ້ວ ໜ້າກິນສຸດໆ.